ໃຈຟັງເນາະ. ເພາະວ່າທຳມະຂອງພະຜູ້ມີພະພາກເຈົ້ານີ້ ມັນເປັນເລື່ອງທີ່ສຳຄັນທີ່ສຸດຕໍ່ຊີວິດຂອງເຮົາ ທີ່ການທີ່ເກີດມາເປັນມະນຸດນີ້ ຕ້ອງໄດ້ມີທຳມະ ເພາະວ່າທຳມະນັ້ນເຮັດໃຫ້ມະນຸດກາຍເປັນມະນຸດທີ່ປະເສີດໄດ້. ເນື່ອງຈາກວັນນີ້ເປັນວັນທີ່ອອກພັນສາ ຫຼືວ່າເປັນວັນປະວາລະນາ ໃນມື້ທີ່ອອກພັນສາຂອງພິກຂຸສົງ. ສະນັ້ນພະພິກຂຸສົງເພິ່ນຈັ່ງມີການກ່າວປະວາລະນາວ່າ ສັງຄັງ ພັນເຕ ປະວາເຣມິ ທິດເຖນະວາ ສຸເຕນະວາ ປະຕິສັງຂາຍະວາ ວະທັນຕຸມັງ ອັດສະມັນໂຕ ອະນຸກັມປັງ ອຸປະທາຍະ ປັດສັນໂຕ ປະຕິກະລິດສາມິ. ຂໍສົງຈົ່ງ ຂໍປະວາລະນາຕໍ່ສົງ. ຖ້າວ່າຂ້ານ້ອຍນີ້ບົກຜ່ອງໃດໆຕໍ່ທ່ານທັງຫຼາຍ ທີ່ໄດ້ເຫັນກໍດີ ໄດ້ຟັງມາກໍດີ ໄດ້ຍິນກໍດີ ຫຼືໄດ້ກະທຳກໍດີນະ ຂໍທ່ານທັງຫຼາຍນັ້ນຈົ່ງອະນຸເຄາະວ່າກ່າວຕັກເຕືອນຂ້ານ້ອຍດ້ວຍ. ເມື່ອຂ້ານ້ອຍຮູ້ແລ້ວ ຂ້ານ້ອຍຈະສັງລວມຕໍ່ໄປ. ນັ້ນຄືການປະວາລະນາຂອງສົງ ໃນມື້ວັນອອກພັນສາ ເຊິ່ງເດືອນ 11 ເພັງນີ້ ກໍຄືໃຫ້ຜູ້ພັນເຕນີ້ ໃຫ້ອາວຸໂສໄດ້ວ່າກ່າວຕັກເຕືອນໄດ້ ໃນສິ່ງທີ່ໄດ້ຍິນໄດ້ຟັງ ຫຼືໄດ້ເຫັນ ໄດ້ກະທຳມາ ໃນຂໍ້ບົກຜ່ອງໃດໆຂອງເຮົາ ໃຫ້ໝູ່ບອກວ່າກ່າວຕັກເຕືອນໄດ້ ວ່າເຫັນໂທດແລ້ວເຖິງການສັງລວມຕໍ່ໄປ. ນັ້ນຄືການທີ່ປະວາລະນາໃນການອອກພັນສາຂອງພິກຂຸສົງ. ສະນັ້ນເຖິງເລື່ອງທຳມະຂອງພະພຸດທະເຈົ້ານີ້ກໍ ເຖິງຈະອອກພັນສາຫຼືບໍ່ອອກພັນສານະ ທຳມະຂອງພະຜູ້ມີພະພາກເຈົ້ານັ້ນກໍເປັນປະໂຫຍດໃຫ້ແກ່ພວກເຮົາທັງຫຼາຍຄືເກົ່າ. ເພາະວ່າທຳມະຂອງພະຜູ້ມີພະພາກເຈົ້ານັ້ນເປັນຄວາມຈິງ ແລະກໍແທ້ ແລະກໍເປັນປະໂຫຍດ ແລະກໍເປັນທີ່ຮັກຂອງຜູ້ອື່ນໄດ້. ສະນັ້ນພະຜູ້ມີພະພາກເຈົ້າຈຶ່ງໃຫ້ເຮົາຈະເລີນໃຫ້ຫຼາຍ ເຮັດໃຫ້ຫຼາຍ ເພື່ອເຮັດໃຫ້ພະສັດທຳນີ້ຕັ້ງໝັ້ນຢູ່ດົນນານ ບໍ່ເສື່ອມສູນຫາຍໄປ ແລ້ວຈະເຮັດໃຫ້ຜູ້ຈະເລີນນີ້ບໍ່ເກີນ 7 ປີ ຫຼື 6 ປີ ຫຼື 5 ປີ 4 ປີ 3 ປີ 2 ປີ 1 ປີ ຫຼື 7 ເດືອນ ຫຼືເຄິ່ງເດືອນ ຫຼື 7 ວັນ ຈະເຂົ້າເຖິງອະລະຫັນຕະຜົນ. ຖ້າຍັງມີອຸປາທິເຫຼືອຢູ່ກໍເຖິງອະນາຄາມີ. ນັ້ນຄືສະຕິປັດຖານສີ່ນັ້ນເອງ ເປັນທຳອັນເອກ. ພະຜູ້ມີພະພາກເຈົ້າເປັນທຳອັນເອກ ເປັນທຳອັນບໍລິສຸດຂອງໝູ່ສັດ ທີ່ຈະພົ້ນຈາກຄວາມໂສກ ຄວາມເສົ້າ ເພື່ອຄວາມດັບທຸກ ເພື່ອບັນລຸຍານະທຳ ເພື່ອເຮັດໃຫ້ແຈ້ງເຊິ່ງພະນິບພານ. ນັ້ນຄືສະຕິປັດຖານສີ່. ສະຕິປັດຖານສີ່ ພະຜູ້ມີພະພາກເຈົ້າກໍຕັດວ່າ ຄືພິຈາລະນາເຫັນກາຍໃນກາຍ. ມີຄວາມພຽນ ມີສຳປະຊັນຍະ ມີສະຕິ ກຳຈັດອະວິດຊາ ແລະ ໂທມະນັດໃນໂລກອອກເສຍໄດ້. ພິຈາລະນາເຫັນເວທະນາໃນເວທະນາທັງຫຼາຍຢູ່ເປັນປະຈຳ, ມີຄວາມພຽນເຄື່ອງເຜົາກິເລດ, ມີສຳປະຊັນຍະ, ມີສະຕິ ລະຄວາມພໍໃຈ ແລະ ຄວາມບໍ່ພໍໃຈໃນໂລກອອກເສຍໄດ້ ຫຼື ພິຈາລະນາເຫັນຈິດໃນຈິດຢູ່ເປັນປະຈຳ, ມີຄວາມພຽນເຜົາກິເລດ, ມີສຳປະຊັນຍະ, ມີສະຕິ ຫຼືວ່ານຳອະວິດຊາ ແລະ ໂທມະນັດໃນໂລກອອກເສຍໄດ້ ຫຼື ພິຈາລະນາເຫັນທຳໃນທຳທັງຫຼາຍຢູ່ເປັນປະຈຳ, ມີຄວາມພຽນເຜົາກິເລດ, ມີສຳປະຊັນຍະ, ມີສະຕິ ນຳຄວາມພໍໃຈ ແລະ ຄວາມບໍ່ພໍໃຈໃນໂລກອອກເສຍໄດ້. ອັນນີ້ຄືສະຕິປັດຖານສີ່. ຖ້າເຮົາເຮັດໃຫ້ຫຼາຍ, ຈະເລີນໃຫ້ຫຼາຍນີ້, ພະເຈົ້າວ່າຈະນ້ອມອຽງຄ້ອຍອຽງໄປສູ່ນິບພານ, ຄືຈະເຂົ້າເຖິງຄວາມເປັນກະແສແຫ່ງທຳ, ນັ້ນຄືຄວາມເປັນໂສດາບັນ. ໂສດາບັນນີ້ຄືວ່າເປັນຜູ້ເຂົ້າເຖິງກະແສແຫ່ງທຳ, ເປັນແບບປະຕູແຫ່ງອະມະຕະ ຫຼື ກຽວຂອງພະນິບພານນັ້ນເອງ. ນີ້ຄືເຮົາຈະເລີນສະຕິປັດຖານສີ່. ສະຕິປັດຖານສີ່ນີ້ຄືການເຫັນກາຍໃນກາຍ. ເຫັນກາຍໃນກາຍນີ້ ພຸດທະເຈົ້າກໍສະແດງດ້ວຍອານາປານະສະຕິ ວ່າ ພິກຂຸທັງຫຼາຍ, ພິກຂຸໃນທຳວິໄນນີ້ ທີ່ໄປແລ້ວສູ່ປ່າກໍຕາມ, ສູ່ກ້ອງຮົ່ມໄມ້, ສູ່ເຮືອນວ່າງ, ນັ່ງຄູ່ຂາເຂົ້າມາໂດຍຮອບ, ຕັ້ງກາຍໃຫ້ຊື່ຕົງ, ດຳລົງສະຕິໃຫ້ໝັ້ນ. ມີສະຕິຫາຍໃຈເຂົ້າ, ມີສະຕິຫາຍໃຈອອກ. ເມື່ອຫາຍໃຈເຂົ້າຍາວກໍຮູ້ວ່າຫາຍໃຈເຂົ້າຍາວ, ເມື່ອຫາຍໃຈອອກຍາວກໍຮູ້ວ່າຫາຍໃຈອອກຍາວ. ເມື່ອຫາຍໃຈເຂົ້າສັ້ນກໍຮູ້ວ່າຫາຍໃຈເຂົ້າສັ້ນ, ເມື່ອຫາຍໃຈອອກສັ້ນກໍຮູ້ວ່າຫາຍໃຈອອກສັ້ນ. ເຮັດຄວາມຮູ້ພ້ອມສະເພາະເຊິ່ງກາຍທັງປວງ, ຫາຍໃຈເຂົ້າ ຫາຍໃຈອອກຢູ່, ຫຼືວ່າເຮັດໃຫ້ກາຍສັງຂານສະຫງົບລະງັບ ແນວກໍຫາຍໃຈເຂົ້າ ຫາຍໃຈອອກຢູ່. ນີ້ຊື່ວ່າພິຈາລະນາເຫັນກາຍໃນກາຍ. ຖ້າພິຈາລະນາເຫັນເວທະນາໃນເວທະນາ ກໍຢູ່ລົມຫາຍໃຈເຂົ້າ ລົມຫາຍໃຈອອກ ກໍມີປີຕິ, ລົມຫາຍໃຈເຂົ້າ ລົມຫາຍໃຈອອກ ກໍມີຄວາມສຸກ. ຫຼືລົມຫາຍໃຈເຂົ້າ ຢູ່ລົມຫາຍໃຈອອກ ຮູ້ພ້ອມເຊິ່ງຈິດຕະສັງຂານ ຫຼືຢູ່ກັບລົມຫາຍໃຈເຂົ້າຫາຍໃຈອອກ ເຮັດໃຫ້ຈິດຕະສັງຂານສະຫງົບລະງັບໄດ້. ນັ້ນຄືເຫັນເວທະນາໃນເວທະນາ. ຫຼືຢູ່ລົມຫາຍໃຈເຂົ້າ ລົມຫາຍໃຈອອກຢູ່ ຮູ້ພ້ອມສະເພາະເຊິ່ງຈິດ ຢູ່ກັບລົມຫາຍໃຈເຂົ້າ ລົມຫາຍໃຈອອກ ເຮັດໃຫ້ຈິດປາໂມດ ຈິດບັນເທີງ ລ່າເລີງຢູ່. ຫຼືຢູ່ກັບລົມຫາຍໃຈເຂົ້າ ລົມຫາຍໃຈອອກ ເຮັດໃຫ້ຈິດນັ້ນຕັ້ງໝັ້ນຢູ່ ຢູ່ກັບລົມຫາຍໃຈເຂົ້າ ລົມຫາຍໃຈອອກນັ້ນ ໃຫ້ເຫັນຈິດນັ້ນປ່ອຍຢູ່. ນີ້ຊື່ວ່າເປັນຜູ້ພິຈາລະນາເຫັນຈິດໃນຈິດ. ຫຼືຢູ່ກັບລົມຫາຍໃຈເຂົ້າ ຫາຍໃຈອອກ ເຮົາກໍເຫັນຄວາມບໍ່ທ່ຽງ. ຢູ່ລົມຫາຍໃຈເຂົ້າ ຫາຍໃຈອອກ ເຫັນຄວາມຈາງຄາຍ, ຢູ່ກັບລົມຫາຍໃຈເຂົ້າ ໃຈອອກ ເຫັນຄວາມດັບ, ຢູ່ກັບລົມຫາຍໃຈເຂົ້າ ຫາຍໃຈອອກ ເຫັນສົ່ງຄືນທຳມະຊາດ ເອີ້ນວ່າປະຕິນິດສັກຂະ. ນີ້ຊື່ວ່າເປັນຜູ້ພິຈາລະນາເຫັນທຳໃນທຳ. ສະນັ້ນວ່າສະຕິປັດຖານສີ່ ພະເຈົ້າກໍສະແດງດ້ວຍອານາປານະສະຕິ. ອານາປານະສະຕິນີ້ ຈະເລີນຢ່າງດຽວນີ້ ກໍໄປໄດ້ອານິສົງເໝືອນກັນ ເຂົ້າເຖິງອະລະຫັນໃນທິດຖະທຳ, ຖ້າຍັງມີອຸປາທິເຫຼືອຢູ່ກໍເຖິງອະນາຄາມີໄດ້. ຫຼືເຮົາຈະເຮັດໄປອີກຫຼາຍແບບຫຼາຍວິທີ ຄືການພິຈາລະນາເຫັນກາຍໃນກາຍ. ຖ້າເຮົາບໍ່ໄດ້ເບິ່ງລົມຫາຍໃຈເຂົ້າຫາຍໃຈອອກ ພະເຈົ້າໃຫ້ພິຈາລະນາເຫັນກາຍໃນກາຍ ຄືອິລິຍາບົດສີ່ ຄືຢືນ, ຍ່າງ, ນັ່ງ, ນອນ ໃນອິລິຍາບົດ. ອັນນີ້ກໍຍັງຊື່ວ່າເປັນຜູ້ພິຈາລະນາເຫັນກາຍໃນກາຍນັ້ນຢູ່. ນີ້ເຮົາມີສະຕິ ຮູ້ວ່າຢືນ, ຍ່າງ, ຮູ້ວ່ານັ່ງ, ຮູ້ວ່ານອນ ນີ້ຊື່ວ່າຍັງເປັນຜູ້ພິຈາລະນາເຫັນກາຍໃນກາຍນັ້ນຢູ່. ວິທີເຫັນກາຍໃນກາຍ ເຫັນໄດ້ຫຼາຍວິທີ ຫຼືເຫັນການເກີດ ຫຼືເຫັນການດັບໄດ້ ຫຼືພິຈາລະນາແບບເຫັນກາຍໃນກາຍອີກວິທີໜຶ່ງ ດ້ວຍສຳປະຊັນຍະ ກໍຄືພິກຂຸນັ້ນຖືວ່າເປັນຜູ້ມີສະຕິການກ້າວໄປ, ມີສະຕິການຖອຍກັບ, ມີສະຕິການແລເບິ່ງ, ການຫຼຽວເບິ່ງ, ມີສະຕິການຄູ່, ການຢຽດ, ມີສະຕິການຮອດພຸ້ນແຫຼະ, ການໃສ່ຂອງສັງຄາຕິບາດຈີວອນ ຫຼືມີສະຕິໃນການສັນ, ການດື່ມ, ການກິນ, ການຫຍ້ຳ, ການສີງ ຫຼືມີສະຕິໃນການຂັບຖ່າຍອຸດຈາລະປັດສະວະ, ມີສະຕິໃນການຍ່າງຢືນ, ການນັ່ງ, ການນອນ, ການຫຼັບ, ການຕື່ນ. ນີ້ຄືໃຫ້ມີສະຕິ. ອັນນີ້ກໍຖືວ່າຍັງເປັນຜູ້ເຫັນກາຍໃນກາຍຢູ່. ອັນນີ້ຄືການຝຶກສະຕິປັດຖານທີ່ເຮົາເຫັນກາຍໃນກາຍ. ຫຼືເຮົາຝຶກລັກສະນະອີກວິທີໜຶ່ງ ເຫັນກາຍໃນກາຍນີ້ ພະເຈົ້າໃຫ້ເຫັນໃນຮ່າງກາຍຂອງເຮົານີ້ ພິຈາລະນາເບິ່ງວ່າ ໃນກາຍ ຮ່າງກາຍເຮົານີ້ ຕັ້ງແຕ່ເບື້ອງລຸ່ມ ຕັ້ງແຕ່ປາຍຜົມລົງໄປ ເບື້ອງລຸ່ມຕັ້ງແຕ່ພື້ນເທົ້ານີ້ຂຶ້ນມາ ມີໜັງຫຸ້ມຢູ່ເປັນທີ່ສຸດຮອບ ເຕັມໄປດ້ວຍຂອງບໍ່ສະອາດ ມີປະການຕ່າງໆ ຄືອາການ 32 ພິຈາລະນາເຫັນຜົມ ເຫັນຂົນ ເຫັນເລັບ ເຫັນແຂ້ວ ເຫັນໜັງ ເຫັນຊີ້ນ ເຫັນເອັນ ເຫັນກະດູກ ເນື້ອໃນກະດູກ ເຫັນໄຕ ເຫັນຫົວໃຈ ເຫັນຕັບ ເຫັນພັງຜືດ ເຫັນມ້າມ ເຫັນປອດ ເຫັນໄສ້ນ້ອຍໄສ້ໃຫຍ່ ອາຫານໃໝ່ ອາຫານເກົ່າ ເຫັນນ້ຳບີ ນ້ຳ ນ້ຳໜອງ ນ້ຳເລືອດ ນ້ຳເຫື່ອ ນ້ຳມັນຂຸ້ນ ນ້ຳຕາ ນ້ຳມູດ ນ້ຳມັນໄຂຂໍ້ ເຮົາພິຈາລະນານີ້ ເຫັນວ່າ ຮ່າງກາຍນີ້ເໝືອນເຮົາ ເໝືອນໄຖສອງປາກ ປາກໜຶ່ງເອົາເຂົ້າ ປາກໜຶ່ງເອົາອອກ ນີ້ເຕັມໄປດ້ວຍອັນທະນະຊາດຕ່າງໆ ມີເຂົ້າສາລີ ເຂົ້າເປືອກ ມີຖົ່ວເຫຼືອງ ມີງາ ເຂົ້າສານ ເຮົາພິຈາລະນາເຫັນ ກໍຊື່ວ່າຍັງພິຈາລະນາເຫັນກາຍໃນກາຍນີ້ຢູ່. ອັນນີ້ກໍຄືວ່າເຮົາຕັ້ງຢູ່ໂຕກາຍະຄະຕາສະຕິ ຫຼືວ່າກາຍານຸປັດສະນາສະຕິປັດຖານ ຄືເຮົາພິຈາລະນາເຫັນກາຍໃນກາຍນີ້ຢູ່. ນີ້ຄືເຮົາພິຈາລະນາເຫັນກາຍໃນກາຍ ກໍເປັນລັກສະນະຢ່າງນີ້. ຫຼືເຮົາພິຈາລະນາເຫັນກາຍໃນກາຍອີກລັກສະນະ ເບິ່ງເປັນທາດດິນ ທາດນ້ຳ ທາດໄຟ ທາດລົມ ທີ່ມີຢູ່ໃນກາຍຂອງເຮົາ. ພິຈາລະນາເຫັນ ເໝືອນກັບ ຄົນຂ້າງົວ ລູກນ້ອງຂອງຄົນຂ້າງົວ ກໍທີ່ປາດອະໄວຍະວະນ້ອຍໃຫຍ່ນີ້ ແບ່ງອອກເປັນສ່ວນ ເປັນສ່ວນ ເປັນສ່ວນ. ນີ້ຄືການພິຈາລະນາເຫັນກາຍໃນກາຍຢູ່ ເບິ່ງເປັນທາດສີ່ກໍໄດ້. ອັນນີ້ຄືເຮົາຍັງຈະເລີນສະຕິປັດຖານສີ່ ກໍໃຊ້ວິທີນີ້ກໍໄດ້ເນາະ ການຈະເລີນສະຕິປັດຖານສີ່ ແບບລັກສະນະສ່ວນເຫັນກາຍໃນກາຍ ຫຼືວິທີຢ່າງອື່ນໆອີກ ທີ່ວ່າທີ່ຈະໃຊ້ໄປເບິ່ງລັກສະນະອະສຸພະກໍໄດ້. ອັນນັ້ນຄືລັກສະນະຂອງການທີ່ຈະເຫັນກາຍໃນກາຍ ໄປຫຼາຍວິທີ. ລັກສະນະຂອງການເຫັນເວທະນາໃນເວທະນາ ກໍເບິ່ງໄດ້ນະ ຫຼາຍແບບ ຫຼືເຫັນຈິດໃນຈິດ ຈິດມີລາຄະ ຈິດມີໂທສະ ຈິດມີໂມຫະກໍໄດ້ ຈິດຫົດຫູ່ ຈິດຟຸ້ງຊ່ານ ຈິດປະກອບໄປດ້ວຍເມດຕາ ຈິດບໍ່ມີເມດຕາ ຈິດຍິ່ງ ຫຼືຈິດທີ່ເປັນສະມາທິ ຈິດບໍ່ມີສະມາທິ ຈິດຫຼຸດພົ້ນ ຫຼືຈິດຍັງບໍ່ທັນຫຼຸດພົ້ນ ພິຈາລະນາໄປລັກສະນະແນວນີ້ກໍໄດ້. ຫຼືເບິ່ງເຫັນທຳໃນທຳກໍໄດ້. ສ່ວນເຫັນທຳໃນທຳນີ້ ພະພຸດທະເຈົ້າກໍເວົ້າເຖິງການລະນິວອນຫ້ານັ້ນເອງ. ເຫັນການເກີດຂຶ້ນຂອງນິວອນຫ້າ ເຫັນການດັບຂອງນິວອນຫ້າ ຂອງກາມສັນທະ ຂອງພະຍາບາດ ຂອງຄວາມຖີນະມິດທະ ຄືອຸດທັດຈະ ກຸກກຸດຈະ ຫຼືວິຈິກິດສາ. ນີ້ຄືການພິຈາລະນາເຫັນທຳໃນທຳ ຫຼືເຫັນໃນຂັນຫ້າກໍໄດ້ ພິຈາລະນາເຫັນທຳ ເຫັນຮູບ ເວທະນາ ສັນຍາ ສັງຂານ ວິນຍານ ເຫັນວ່າມັນມີຄວາມເກີດຂຶ້ນ ມີຄວາມດັບໄປ ເຫັນເປັນຈັ່ງຊີ້ກໍໄດ້. ນີ້ຄືການພິຈາລະນາຈະເຫັນທຳໃນທຳ. ເໝືອນພະພຸດທະເຈົ້າວ່າ ຜູ້ຈະສິ້ນອາສະວະ ຈະເຫັນວ່າເກີດຂຶ້ນ ຕັ້ງຢູ່ ດັບໄປໃນຂັນຫ້າ. ພິຈາລະນາແບບນີ້ກໍຊື່ວ່າພິຈາລະນາເຫັນທຳໃນທຳ. ຫຼືພິຈາລະນາແບບການເຫັນແບບອາຍະຕະນະກໍໄດ້ ເຫັນທາງຕາ ຕາເຫັນຮູບ ຫູຟັງສຽງ ດັງດົມກິ່ນ ລີ້ນຊິມລົດ ກາຍສຳຜັດ ໃຈຄິດນຶກນີ້ ເຫັນວ່າມັນມີຄວາມເກີດຂຶ້ນ ແລ້ວກໍມີຄວາມດັບໄປ ເຫັນຢູ່ແບບນີ້ກໍໄດ້. ນີ້ຄືການພິຈາລະນາເຫັນທຳໃນທຳ ຫຼືພິຈາລະນາເຫັນແບບວ່າໂພຊຊົງເຈັດກໍໄດ້. ເຫັນສະຕິສຳໂພຊຊົງ ເຫັນທຳມະວິຈະຍະສຳໂພຊຊົງ ຫຼືເຫັນວິລິຍະສຳໂພຊຊົງ ເຫັນປີຕິສຳໂພຊຊົງ ເຫັນປັດສັດທິສຳໂພຊຊົງ ຫຼືເຫັນສະມາທິສຳໂພຊຊົງ ຫຼືເຫັນອຸເປກຂາສຳໂພຊຊົງ. ກໍຄືເຫັນວ່າມັນເກີດຂຶ້ນແລ້ວມັນກໍດັບໄປ ເກີດຂຶ້ນແລ້ວມັນກໍດັບໄປ ເຫັນລັກສະນະແນວນີ້ກໍໄດ້. ອັນນີ້ຄືການເຫັນທຳໃນທຳ. ຄືການເຫັນທຳໃນທຳອີກ ຄືເຫັນແບບອະລິຍະສັດສີ່ກໍໄດ້ ເຫັນວ່າ ໂອ້ ການຮູ້ແຈ້ງຕາມຄວາມເປັນຈິງວ່າທຸກເປັນຢ່າງນີ້ ຢ່າງນີ້ ຫຼືຮູ້ແຈ້ງຕາມຄວາມເປັນຈິງ ໂອ້ ເຫດເກີດແຫ່ງທຸກເປັນຢ່າງນີ້ ຢ່າງນີ້ ຮູ້ແຈ້ງຕາມຄວາມເປັນຈິງວ່າ ຄວາມດັບແຫ່ງທຸກນະເປັນຢ່າງນີ້ ຢ່າງນີ້ ຮູ້ແຈ້ງຕາມຄວາມເປັນຈິງ ຄືທາງດຳເນີນເຖິງຄວາມດັບບໍ່ໄດ້ແຫ່ງທຸກນະ ມັນເປັນຢ່າງນີ້ ຢ່າງນີ້ ຊີ້ ພິຈາລະນາແບບນີ້ກໍໄດ້ ຊື່ວ່າເຫັນທຳໃນທຳ. ນີ້ຄືວິທີທີ່ເຮົາຈະເລີນສະຕິປັດຖານສີ່. ຊັ້ນຈະວ່າ ມັນຈະນ້ອມອຽງຄ້ອຍຫຍັງໄປສູ່ນິບພານນັ້ນໄດ້. ແລ້ວກໍສະຕິປັດຖານສີ່ ເປັນທຳອັນເອກ ສະຕິປັດຖານສີ່ ເປັນທຳອັນເອກ. ແລ້ວສະຕິປັດຖານສີ່ນີ້ຖືວ່າມີຫຼາຍວິທີທີ່ເຮົາຈະຕ້ອງຈະເລີນໄດ້ນະ. ເຮົາຕ້ອງການວິທີໃດ ເຮົາກໍໃຊ້ວິທີນັ້ນ. ອັນນີ້ຄືການຈະເລີນທຳ ໃນສ່ວນທີ່ເປັນສະຕິປັດຖານສີ່ ທີ່ຈະຕ້ອງພິຈາລະນາເຫັນກາຍໃນກາຍ, ເຫັນເວທະນາໃນເວທະນາ, ເຫັນຈິດໃນຈິດ, ເຫັນທຳໃນທຳ. ຫຼືເຮົາຈະເລີນອານາປານະສະຕິຢ່າງດຽວກໍໄດ້. ຫຼືຈະເລີນແບບກາຍະຄະຕາສະຕິຢ່າງດຽວກໍໄດ້ ຈະເຂົ້າໃຈສະຕິປະທານສີ່. ເພາະວ່າການເຂົ້າໃຈທຳນີ້ ມັນຈະເປັນປະໂຫຍດ. ປະໂຫຍດຄືວ່າມັນຈະເຂົ້າໄປສູ່ຄວາມຖືກຕ້ອງ. ມັນຈະລະຄວາມເຫັນຜິດໆ ຄວາມເຊື່ອຜິດໆຂອງເຮົາ ມັນຈະລະໄປເລີຍ. ລະສັກກາຍະທິດຖິໄດ້ ລະວິຈິກິດສາ ລະສີລະພັດຕະປະລາມາດ. ສັກກາຍະທິດຖິນີ້ ເຮົາເຫັນວ່າ ຮ່າງກາຍ ຂັນຫ້ານີ້ເປັນທ່ຽງແທ້ແນ່ນອນນັ້ນບໍ່ມີ ມັນມີຄວາມປ່ຽນແປງໄປ. ແລ້ວກະບໍ່ລັງເລສົງໄສວ່າ ເປັນປະຕິປະທາທີ່ເປັນໄປເພື່ອຄວາມພົ້ນທຸກເລີຍ. ແລ້ວກໍມັນຈະບໍ່ຖືວັດຕະໂກໂຕລະມົງຄຸນທັງຫຼາຍ. ເວົ້າອີກຢ່າງໜຶ່ງເປັນວ່າ ປະເພດທີ່ວ່າງົມງາຍ ມັນທີ່ແກ້ໄຂບໍ່ຖືກເຫດນະ ມັນຈະບໍ່ຖືເລີຍ. ເຫັນວ່າສະຕິປະທານສີ່ນີ້ ມັນຈະໃຫ້ເຮົາເຫັນຖືກຕ້ອງ ເດີນທາງທີ່ຖືກຕ້ອງ ພໍເຂົ້າໃຈຖືກຕ້ອງໄດ້. ສະນັ້ນພະເຈົ້າຈຶ່ງສະແດງ ເອີ້ນວ່າສະຕິປະທານສີ່ ຫຼືອະລິຍະສັດສີ່ນີ້ ກໍເໝືອນກັນ ລັກສະນະດຽວກັນ. ຄັນໃຫ້ເຫັນສະຕິປະທານສີ່ ກໍຄືເຫັນອະລິຍະສັດສີ່ ເພາະຈະເຫັນໃນສ່ວນ ເຫັນທຳໃນທຳນັ້ນເອງ. ຖ້າເຮົາເຂົ້າໃຈໃນສ່ວນໃນທຳ ເຫັນທຳໃນທຳ ໃນສ່ວນນີ້ເຮົາຈະເຂົ້າໃຈຄວາມຈິງ ວ່າຈະເຂົ້າໃຈວ່າ ໂອ້ ເກີດ ແກ່ ເຈັບ ຕາຍ ມັນມີທຳມະດາ ມີຄວາມເກີດ ແກ່ ຄວາມເຈັບ ຄວາມຕາຍ ຈະມີທຳມະດາຢູ່ແລ້ວ. ມີຄວາມເກີດທຳມະດາ ກໍມີຄວາມດັບໄປເປັນທຳມະດາຄືກັນ. ເມື່ອມີເກີດ ມີແກ່ ມີເຈັບ ມີຕາຍ ມີເກີດ ມີແກ່ ມີຕາຍ ມີເກີດ ມີຕາຍ ແລ້ວກໍມີຕາຍ. ທຳມະຊາດຈະເປັນຢ່າງນີ້. ສະນັ້ນພະພຸດທະເຈົ້າຈຶ່ງວ່າ ການພິຈາລະນາເຫັນຄວາມຕາຍນີ້ກໍຊື່ວ່າເຮັດໃຫ້ເຮົາບໍ່ປະໝາດ. ບໍ່ແມ່ນເພິ່ນໃຫ້ໄປໃຊ້ແບບອື່ນເດ້. ເພິ່ນໃຫ້ໃຊ້ໃຫ້ເຮົາເຫັນວ່າເຮົາບໍ່ປະໝາດໃນຊີວິດຂອງເຮົາ. ການພິຈາລະນາເຫັນຄວາມຕາຍ ບໍ່ແມ່ນວ່າໄປເຫັນຄວາມຕາຍຢາກຕາຍ ບໍ່ຖືກ. ໄປເຫັນຄວາມຕາຍແລ້ວຢ້ານ ຍັງບໍ່ຖືກ. ມັນມີຢູ່ແລ້ວ ກົດທຳມະຊາດ. ສະນັ້ນພະເຈົ້າຈະວ່າ ເມື່ອເຫັນຄວາມຕາຍນັ້ນ ຄືຜູ້ນັ້ນຈະເປັນຜູ້ຢູ່ດ້ວຍຄວາມບໍ່ປະໝາດ. ເພາະຄວາມບໍ່ປະໝາດກໍເປັນຍອດແຫ່ງກຸສົນທຳທັງຫຼາຍ. ຈັ່ງໄດ້ວ່າສະຕິປະທານສີ່ນີ້ ເຮົາຕ້ອງໝັ່ນຈະເລີນ ຄືຈະເລີນອານາປານະສະຕິ ນັ້ນແຫຼະ ຄືເຮົາຈະເລີນສະຕິປະທານສີ່ແລ້ວ. ເຮົາຈະເລີນກາຍະຄະຕາສະຕິ ເຮົາກໍຈະເລີນສະຕິປະທານສີ່ແລ້ວ. ຫຼືເຮົາຈະເລີນເຫັນກາຍໃນກາຍນີ້ ເຫັນທາດດິນນ້ຳໄຟລົມ ເບິ່ງເປັນໂພຊຊົງເຈັດ ວິຊາວິມຸດກໍໄດ້ ຫຼືເບິ່ງ ຫຼືເຫັນເປັນສະຕິສຳປະຊັນຍະ ເຫັນການກ້າວໄປ ການຖອຍກັບ ການຫຼຽວ ການດູ ການຄູ່ ການຢຽດ ການດື່ມ ການກິນ ການສາ ການຖ່າຍຈະລະປັດສະວະ ການເວົ້າ ການນິ່ງ ການຫຼັບ ການຕື່ນ. ຖ້າເຮົາເຫັນໂດຍນີ້ ລະເຫັນການເກີດ ເຫັນການດັບ ເຫັນ ເບິ່ງເປັນໂພຊຊົງເຈັດ ວິຊາວິມຸດກໍໄດ້ ຊີ້ນະ. ມັນເບິ່ງລັກສະນະໄປສູ່ເຫັນທຳໃນທຳໄດ້ເບິດ. ສະນັ້ນຈຶ່ງວ່າ ການຈະເລີນສະຕິປະທານສີ່ ເປັນຜົນໃຫຍ່ ເປັນອານິສົງໃຫຍ່ ແລ້ວພະພຸດທະເຈົ້າວ່າເປັນທຳອັນເອກດ້ວຍ ແລະເຮັດໃຫ້ພະສັດທຳນັ້ນຕັ້ງໝັ້ນດົນນານ ບໍ່ເສື່ອມສູນໄປ ພາຍຫຼັງທີ່ຕະຖາຄົດປະລິນິບພານ. ຖ້າຍັງພຸດທະບໍລິສັດນີ້ຈະເລີນສະຕິປະທານສີ່ຢູ່ ພະສັດທຳນັ້ນຈະຕັ້ງໝັ້ນຢູ່ດົນນານຕໍ່ໄປ. ເພາະຕົວນີ້ເປັນເຄື່ອງໃຫ້ເຖິງຄວາມດັບແຫ່ງທຸກໄດ້. ຄືການພິຈາລະນາເຫັນທຳໃນທຳນີ້ ຄືສະຕິປະທານສີ່ຕົວນີ້ ຄືເຫັນປະຕິດຈະສະມຸບາດສາຍເກີດ, ເຫັນສາຍດັບ, ເຫັນເກີດແຫ່ງທຸກ, ເຫັນຄວາມດັບແຫ່ງທຸກ ກໍໄດ້ເລີຍ. ນີ້ ບໍ່ໄດ້ຍາກ ສັດຈະທຳຄືຄວາມຈິງນະ ມັນເປັນເລື່ອງທີ່ມີທຸກຄົນແຫຼະ ແຕ່ຕ່າງແຕ່ເຮົາຍັງບໍ່ໄດ້ເອົາມາເບິ່ງ ບໍ່ໄດ້ມາເຫັນ. ຕາມຄວາມເປັນຈິງ ແລະ ຖ້າເຫັນຕາມຄວາມເປັນຈິງແລ້ວ ເຮົາຈະເຂົ້າໃຈວ່າ ທຳມະອັນນີ້ມັນເໝືອນກັບເຮືອແພຂີ່ຂ້າມຝັ່ງ ເໝືອນກັບຍານພາຫະນະ ໃຫ້ເຮົາສຶກສາເຂົ້າໃຈແຈ່ມແຈ້ງແລ້ວວາງ. ເໝືອນເຮົາເຫັນນະ ເຫັນຄວາມບໍ່ທ່ຽງນະ ເຫັນຄວາມເປັນຈິງ ມັນເປັນແບບນີ້ນະ ຕາ ຫູ ດັງ ລີ້ນ ກາຍ ໃຈ ມັນມີຄວາມເກີດຂຶ້ນທຳມະດາ ມັນມີຄວາມເສື່ອມໄປທຳມະດາ ມັນເປັນແບບນີ້ນະ ຕາມເປັນຈິງ. ແລ້ວເຮົາເກີດສຳມາທິດຖິ ມີຄວາມເຫັນຖືກຕ້ອງ. ເມື່ອມີຄວາມເຫັນຖືກຕ້ອງ ເຮົາກໍບໍ່ໄດ້ໃຊ້ຕົວນີ້ ເຮົາມາໃຊ້ຕົວໃດບັດນີ້? ຄວາມເຫັນຖືກຕ້ອງລະ ເດີນມັກເປັນອົງແປດ ນີ້ມັນໃຊ້ຕົວນີ້ ສະມະນະທີໜຶ່ງ ທີສອງ ສາມ ສີ່ ຫຼືເຮັດໃຫ້ກາຍ ວາຈາ ໃຈນັ້ນສຸດຈະລິດ. ໃຊ້ທັງກາຍສຸດຈະລິດ ວາຈາສຸດຈະລິດ ມະໂນສຸດຈະລິດ. ອັນນີ້ຄືສະຕິປັດຖານສີ່. ໄດ້ຜົນມາ ມາຈະໃຊ້ອັນນີ້ ມາໃຊ້ກັບຊີວິດປະຈຳວັນຂອງເຮົາກໍໄດ້. ບັດນີ້ເຮົາຈະບໍ່ໄດ້ໃຊ້ເລີຍ ສະຕິປັດຖານສີ່ທີ່ເຮົາຮຽນ ເຮົາໄດ້ ເຮົາຈົບລະ. ບັດມາໃຊ້ກັບຊີວິດປະຈຳວັນຂອງເຮົານີ້ຄື ໃນມັກມີອົງແປດ ຊີວິດປະຈຳວັນຂອງເຮົາຄື ສຳມາອາຊີວະກໍບໍລິບູນ ສຳມາກຳມັນຕະກໍບໍລິບູນ ວາຈາກໍບໍລິບູນ ໃຊ້ກັບທັງກາຍ ທັງວາຈາ ການລ້ຽງຊີບ. ນີ້ຄືສ່ວນຂອງສິນ ກໍໄດ້ມາເຊິ່ງສິນທີ່ສົມບູນໃນໂຕເລີຍ. ນີ້ນະ ກໍຊື່ວ່າບຸກຄົນນັ້ນບໍ່ບຽດບຽນຕົນເອງ ບໍ່ບຽດບຽນຜູ້ອື່ນເລີຍ. ການເຂົ້າໃຈທຳມັນຈະໄປລັກສະນະນີ້. ແລະສ່ວນທີ່ເຂົ້າໃຈນັ້ນ ຖືວ່າຈົບ ບໍ່ໄດ້ໃຊ້ຕໍ່ ເພາະເອົາມາໃຊ້ທີ່ມັນຜົນຂອງມັນໄດ້ແລ້ວ. ຄືຫຍັງ? ຈະໃຫ້ເຂົ້າໃຈສິນນັ້ນສົມບູນ ເຂົ້າໃຈສິນນັ້ນສົມບູນ ເຂົ້າໃຈສະມາທິພໍປະມານ ເຂົ້າໃຈປັນຍາພໍປະມານ ນັ້ນເອີ້ນວ່າໂສຕາປັນນະ ຄືໂສດາບັນ. ຜູ້ເຂົ້າເຖິງກະແສແຫ່ງທຳນີ້ ຄືເຂົ້າໃຈລັກສະນະນີ້ ບໍ່ໄດ້ໄປເບິ່ງຄວາມບໍ່ທ່ຽງອີກເລີຍ ບໍ່ໄດ້ໄປເບິ່ງວ່າມັນບໍ່ທ່ຽງຈັ່ງໃດ ມັນເປັນຈັ່ງໃດ ບໍ່ ເພາະມັນຢູ່ໃນລະບົບແຫ່ງຄວາມຖືກຕ້ອງແລ້ວ ຊີ້ນະ. ຄືເຂົ້າໃຈຄວາມຈິງມັນເປັນແບບນີ້ແລ້ວ ຊິເກີດແບບໃດ ມັນກໍເປັນຢ່າງນີ້ ທຳມະຊາດອັນນີ້. ອັນນີ້ຈັ່ງວ່າ ຜົນຈາກການຈະເລີນສະຕິປັດຖານສີ່ ຈະນ້ອມອຽງໄປສູ່ນິບພານ ຄືມັນໄດ້ແບບນີ້ ແລ້ວກໍຢູ່ຢ່າງນີ້ເລີຍ ທຳມະຊາດຢ່າງນີ້. ເຖິງໃນລະດັບຂອງໂສຕາປັນນະກໍຍັງມີຄວາມໂກດໂລບຫຼົງ ມີເພາະອັນໃດ? ຜັດສະເປັນເຫດ. ຖ້າມີຜັດສະຈຶ່ງເກີດ. ເມື່ອກະທົບທັງຕາກ່ອນ ທັງຫູ ທັງດັງ ລີ້ນ ກາຍ ໃຈ ເມື່ອເກີດຂຶ້ນ ແລ້ວກໍຍັງເຫັນວ່າມັນຕ້ອງເສື່ອມໄປ ນັ້ນຄືມີປັນຍາສະຫຼະອອກ ຄືຕ້ອງເຫັນວ່າມັນຕ້ອງເສື່ອມໄປ ຢູ່ຈັ່ງຊີ້ ນີ້ຄືການເຫັນ ເຫັນທຳນີ້ ຄືເຫັນລັກສະນະນີ້. ນີ້ນະ ຄືເອີ້ນວ່າເຂົ້າໃຈຄວາມຈິງ ແລ້ວມັນຈະໃຊ້ໄດ້ ຫຼັກທຳ. ຖ້າມັນບໍ່ເກີດໂລບໂກດຫຼົງສະເຫຼີຍ ໂອ້ ຜູ້ນັ້ນຖືຕ້ອງມີຍານຢ່າງຮູ້ເລີຍວ່າ ຄົນນັ້ນຖືວ່າຊາດສິ້ນແລ້ວ ພົມມະຈັນຈົບແລ້ວ ກິດທີ່ຄວນທຳສຳເລັດແລ້ວ ກິດອື່ນທີ່ທຳອີກບໍ່ໄດ້ມີແລ້ວ ບຸກຄົນນັ້ນຖືວ່າສິ້ນສຸດແຫ່ງທຸກໄດ້ເລີຍລະ. ຄວາມໝາຍຄົນທີ່ສິ້ນສຸດແຫ່ງທຸກນັ້ນ ເຂົາກໍຢູ່ໃນມັກມີອົງແປດ. ພະເຈົ້າບອກວ່າສະມະນະທີໜຶ່ງ ທີສອງ ສາມ ສີ່ ກໍເດີນຕາມມັກມີອົງແປດຄືເກົ່າ. ເພາະມັກມີອົງແປດນັ້ນໝາຍເຖິງສາຍທາງສາຍກາງ ມັນບໍ່ແມ່ນບໍ່ເຄັ່ງ ມັນບໍ່ແມ່ນມັນຍານ ບໍ່ແມ່ນທໍລະມານເອົາ ບໍ່ແມ່ນວ່າຍານເອົາ ແຕ່ເປັນມັດຊິມາປະຕິປະທາ ຄືຕ້ອງເຫັນຕາມອິນຊີຂອງເຮົາທີ່ເປັນທຳມະຊາດຂອງຄົນ. ເພາະວ່າຫຍັງ? ເພາະມີມື ພະເຈົ້າກໍມີຈັບມີວາງ ມີແຂ້ງມີຂາ ກໍມີກ້າວໄປ ມີຖອຍກັບ. ຖ້າມີປາກມີທ້ອງ ກໍມີຄວາມຢາກ ມີຄວາມຫິວ. ອັນນີ້ຄືທຳມະຊາດມັນ ເຮົາຊິປ່ຽນແປງມັນບໍ່ໄດ້. ໜ້າທີ່ຂອງຕານີ້ຊິປ່ຽນແປງມັນບໍ່ໃຫ້ເຫັນກໍບໍ່ໄດ້. ໜ້າທີ່ມັນກໍມັນໃຊ້ໄປຈັ່ງຊີ້ແຫຼະ. ໜ້າທີ່ທາງຫູກໍໜ້າທີ່ໄດ້ຍິນສຽງ, ໜ້າທີ່ທາງດັງກໍໄດ້ກິ່ນ, ໜ້າທີ່ທາງລີ້ນກໍໄດ້ລົດ, ໜ້າທີ່ທາງກາຍກໍສຳຜັດ, ໜ້າທີ່ທາງໃຈກໍຄິດນຶກ, ມີແຕ່ລະໜ້າທີ່ເບິດຫັ້ນ. ແຕ່ວ່າເຮົາເຂົ້າໃຈວ່າ ມັນເປັນທຳມະຊາດຂອງມັນ ທີ່ເຮົາບໍ່ທຳບາບອະກຸສົນເກີດໄດ້. ເພາະວ່າຫຍັງ? ເດີນສາຍກາງນີ້ຄືມັນລະອະກຸສົນ, ລະທັງຝ່າຍບາບ. ມັນຈະໄປຂ້າຜູ້ອື່ນບໍ່ໄດ້, ຊິໄປລັກຂອງຜູ້ອື່ນກໍບໍ່ໄດ້, ຊິໄປເຮັດຜິດບໍ່ໄດ້ອີກຕໍ່ໄປ, ມັນຊິໄປຕົວະອີກ, ໄປສໍ້ສຽຄຳຫຍາບໂລເລ, ຈະໄປຄິດໂລບ, ຄິດອິດສາ, ພະຍາບາດ, ເຫັນຜິດຈາກຂອງທຳນັ້ນ ບໍ່ໄດ້ເລີຍ. ຄັນແມ່ນອະລະຫັນ ແປວ່າສິ້ນສຸດແຫ່ງທຸກ. ຖ້າໂສດາບັນທຸກເຫຼືອໜ້ອຍ, ຍັງມີກະທົບຢູ່ ທັງຕາ, ຫູ, ດັງ, ລີ້ນ, ກາຍ, ໃຈ, ມີກະທົບຢູ່ ກໍຍັງມີປັນຍາສະຫຼະອອກ, ທຸກເຫຼືອໜ້ອຍຫັ້ນນະ. ມັນບໍ່ຕິດຄ້າງຢູ່ດົນ ເອີ້ນຊະ ມັນບໍ່ຍຶດໄວ້ດົນ. ແຕ່ວ່າບໍ່ແມ່ນທຳມະດາເດ້ ຈົນຮ້ອງໄຫ້ເສຍໃຈກໍມີ ຄືນາງວິສາຂານີ້ ຫຼານຕາຍ ຮ້ອງໄຫ້ເສຍໃຈ ພັດພາກຈາກຊັບສິນເງິນທອງ ພັດພາກຈາກຂອງຮັກຂອງພໍໃຈ ຮ້ອງໄຫ້ເສຍໃຈກໍມີຢູ່ ແຕ່ມີປັນຍາສະຫຼະອອກ. ນັ້ນຈຶ່ງວ່າ ສະຕິປັດຖານສີ່ນີ້ ມັນເປັນທຳອັນເອກ ພຸດທະເຈົ້າວ່າເປັນທຳອັນເອກ. ຈະເລີນອັນນີ້ນະ ຄືຈະເລີນອະລິຍະສັດສີ່ເລີຍ. ເຮັດອັນດຽວນີ້ ຮູ້ອະລິຍະສັດສີ່ນີ້ ຮູ້ຄວາມຈິງເລີຍ. ຊັ້ນພະເຈົ້າຈຶ່ງສອນໃຫ້ເຮົາເຫັນຄວາມບໍ່ທ່ຽງນີ້ນະ ບໍ່ແມ່ນໄປເຫັນຄວາມບໍ່ທ່ຽງ ກໍຄືເຮົາເຫັນຄວາມບໍ່ທ່ຽງ ຄືມັນປ່ຽນແປງນະ ມັນປ່ຽນແປງຕະຫຼອດເວລາເລີຍ. ຕາກໍປ່ຽນ, ຫູກໍປ່ຽນ, ດັງກໍປ່ຽນ, ລີ້ນກໍປ່ຽນ, ກາຍກໍປ່ຽນ, ໃຈກໍປ່ຽນ, ມີຄວາມປ່ຽນແປງ, ມີເກີດຂຶ້ນແລ້ວກໍມີເສື່ອມໄປ, ມີເກີດຂຶ້ນແລ້ວກໍມີເສື່ອມໄປ, ເກີດຂຶ້ນກໍເສື່ອມໄປຢູ່ຊີ້. ພຸດທະເຈົ້າໃຫ້ເຫັນຄວາມຈິງອັນນີ້ນະ ແລ້ວຈຶ່ງຄ່ອຍສະຫຼະຄວາມທຸກນັ້ນ ຄືຄວາມຍຶດຖື. ທຸກຫັ້ນມັນເພາະມັນຍຶດຖື. ຄັນເວົ້າອີກຢ່າງໜຶ່ງກໍວ່າ ມັນເພີນຢ່າງຍິ່ງ, ເອົາຈິດຜູກຕິດກັບອາລົມດ້ວຍອຳນາດແຫ່ງຄວາມເພີດເພີນ ທັງຕາ, ຫູ, ດັງ, ລີ້ນ, ກາຍ, ໃຈ. ເຮົາມັນເພີນຢ່າງຍິ່ງ, ບໍ່ແມ່ນເພີນທຳມະດາ, ມັນຢ່າງຍິ່ງນີ້ນະ. ຢ່າງໜ້ອຍກໍໃຫ້ມັນເພີນ ແລ້ວກໍມີປັນຍາສະຫຼະອອກຢູ່, ມັນເພີນຍັງມີປັນຍາສະຫຼະອອກຢູ່ນະ, ບໍ່ໃຫ້ເຖິງເພີນຢ່າງຍິ່ງ. ແຕ່ມັນກໍບໍ່ເກີດຕະຫຼອດບາດນີ້. ທຸກບໍ່ມີຕະຫຼອດເດ້. ເກີດຂຶ້ນບາງຄັ້ງແລ້ວກໍຫາຍໄປ, ເກີດຂຶ້ນບາງຄັ້ງແລ້ວກໍຫາຍໄປ. ຄວາມໂລບ, ຄວາມໂກດ, ຄວາມຫຼົງຄືກັນ, ເກີດຂຶ້ນບາງຄັ້ງກໍຫາຍໄປ. ແຕ່ມັນໂຕບາງຄັ້ງນີ້ນະ, ບາງອັນກໍເຮັດໃຫ້ເຮົາເປັນກຳໜັກ, ບາງອັນກໍກຳເບົາ, ບາງອັນກໍສະຫຼະກຳໄດ້ໄວ. ຊີ້ນະ ເຮົາເຫັນ ເຮົາຈະເຂົ້າໃຈວ່າ ມັນ ທຸກມັນເກີດຂຶ້ນມາຈາກນີ້. ທຸກນະ ຄວາມຍຶດໝັ້ນຖືໝັ້ນ. ແຕ່ພະເຈົ້າຈະໃຫ້ຝຶກສະຕິປັດຖານສີ່ນີ້ ຄືວ່າໃຫ້ມີສະຕິຢູ່ກັບກາຍເດ້. ໃຊ່ໄໝ? ບາງຄັ້ງກໍຢູ່ກັບກາຍ ກໍບໍ່ຢູ່ຕະຫຼອດດອກ. ຢູ່ກັບຢືນກໍໄດ້, ຮູ້ວ່າຢືນ, ຮູ້ວ່າຍ່າງ, ຮູ້ວ່ານັ່ງ, ຮູ້ວ່ານອນກໍໄດ້ເດ້. ຮູ້ໃນ ຖ້າຢູ່ໃນຮູບກໍເບິ່ງເປັນທາດດິນ, ນ້ຳ, ໄຟ, ລົມກໍໄດ້ ຫຼືເບິ່ງໃນຮູບກໍເບິ່ງເປັນອາການ 32 ຢ່າງກໍໄດ້ ຊີ້ນະ. ຢູ່ໃນຮູບແລ້ວກໍເບິ່ງການສະຕິ ການກ້າວໄປ, ການຖອຍກັບ, ການຫຼຽວດູຄູ່ຢຽດ. ຝຶກຊິເພື່ອຫຍັງ? ເພື່ອໃຫ້ຈິດມັນມາຕັ້ງຢູ່ໃນກອງກຸສົນ. ເຖິງມັນຈະໄປຍັງພໍໃຈໃນກອງອະກຸສົນຢູ່, ແຕ່ກໍຍັງມີປັນຍາສະຫຼະອອກ ກໍຄືມີສະຕິທີ່ມາຢູ່ໃນກອງກຸສົນ. ອັນນີ້ເຮົາ ໜ້າທີ່ເຮົາກໍຕ້ອງກັບມາສູ່ກອງກຸສົນ, ມາສູ່ຄວາມດີເລື້ອຍໆນັ້ນ. ມັນຈະໄປທາງບໍ່ດີກໍມາສູ່ດຶງ, ຊິວ່າດຶງມາສູ່ຄວາມດີບໍ່ ຫຼືວ່າມາຕັ້ງຢູ່ໃນຄວາມດີໃໝ່ຕະຫຼອດ, ຕະຫຼອດ. ຊັ້ນຈະວ່າເອົາຄວາມດີເປັນເສົາເຂື່ອນເສົາຫຼັກ. ເຫັນບໍ່? ຄືເຮົາຝຶກກາຍະຄະຕາສະຕິ ຄືເຮົາຄືຝຶກກອງກຸສົນໄດ້ຈິງ ຄືເອົາເສົາເຂື່ອນເສົາຫຼັກໄວ້ ຄືວ່າໄປຮູ້ເລື່ອງໃດກໍກັບມາສູ່ກາຍໃໝ່, ຮູ້ເລື່ອງໃດກໍກັບມາສູ່ກາຍໃໝ່. ອັນນີ້ເວລາເຮົາຝຶກ ຊິໃຫ້ມັນຢູ່ຕະຫຼອດມັນກໍບໍ່ຢູ່ດອກ, ແຕ່ວ່າການຝຶກເພື່ອຈະເຂົ້າໃຈວ່າໃຄ່ຄວນວ່າ ໃນຂະນະຢູ່ກັບກາຍ ມັນກໍຍັງມີການມາເດ້, ຈິດມີການໄປ, ຂະນະມາແລ້ວໄປ ມັນຍັງມີດັບໄດ້ເກີດໃໝ່, ດັບແລ້ວກໍເກີດໃໝ່. ເຫັນການເກີດ ເຫັນການດັບຂອງຈິດໃນຂະນະນັ້ນເລີຍ. ຖ້າເຂົ້າໃຈໄດ້ຂະນະນັ້ນກໍໄດ້ເລີຍ. ເມື່ອເຂົ້າໃຈແລ້ວກໍຈົບ. ທຸກ ຄືມັນຈາງຄາຍຈາກລາຄະ ໂທສະ ໂມຫະ. ຢ່າງໜ້ອຍກໍເບົາບາງ ຢ່າງໜ້ອຍກໍຖືວ່າເຖິງເກີດຢູ່ ກໍບໍ່ໃຫ້ເຖິງທຳກຳໜັກໃດ ບໍ່ເປັນໄປເພື່ອອະບາຍ. ອັນນີ້ຄືລັກສະນະຂອງການຝຶກໂຕສະຕິປັດຖານສີ່. ໃນສະຕິປັດຖານສີ່ນີ້ ພະພຸດທະເຈົ້າກໍເວົ້າຫຼາຍແບບ ຫຼາຍວິທີ ຫຼາຍໄນຍະເນາະ. ຖ້າຢາກໄປອ່ານເບິ່ງຕື່ມກໍອ່ານເອົາໄດ້ເນາະ. ຖ້າເບິ່ງໃນພະໄຕປິດົກລາວກໍເຫຼັ້ມທີ 10 ເຫຼັ້ມທີ 10 ຂໍ້ທີ 372 ໜ້າທີ 273. ເບິ່ງໂຕນີ້ໄປເລີຍ ຖ້າເຮົາຍັງຈຳບໍ່ໄດ້ນະ ເຮົາໄປເບິ່ງຂໍ້ມູນໃນພະໄຕປິດົກ ຖ້າຂອງລາວກໍເບິ່ງຢູ່ໃນເຫຼັ້ມທີ 10 ນີ້ ຈະໄດ້ພິຈາລະນາເຫັນຕາມທີ່ພະພຸດທະເຈົ້າກ່າວໄວ້ ເຫັນຕາມ. ຖ້າມັນໄດ້ປະໂຫຍດປັບ ມັນຈະມີຄວາມເຫັນຖືກປັບເລີຍ. ຄວາມທຸກມັນຈະເຫຼືອໜ້ອຍ ມັນຈະເບົາບາງໄປ. ຖ້າທຽບກັບຄວາມທຸກທີ່ເຮົາເຄີຍມີມາ ມັນຈະຮູ້ຈັກ ມັນຈະຖິ້ມໄປໄດ້ໄວ. ນັ້ນຄືການຮູ້ສະຕິປັດຖານສີ່ນີ້ ພະພຸດທະເຈົ້າຈະວ່າ ສະຕິປັດຖານສີ່ ອັນບຸກຄົນຈະເລີນໄດ້ຫຼາຍແລ້ວ ຍ່ອມມີຜົນໃຫຍ່ ອານິສົງໃຫຍ່. ຖ້າຜົນໃຫຍ່ ເກີດມະນຸດອີກ ເກີດເທວະດາ. ຖ້າອານິສົງໃຫຍ່ ຖ້າເປັນມະນຸດ ກໍເຂົ້າເຖິງຄວາມເປັນໂສດາບັນ ສະກິດາຄາມີ ອະນາຄາມີ ອະລະຫັນ ຫຼືໃນພົບຂອງເທວະດາ ເຖິງໂສດາບັນ ສະກິດາຄາມີ ອະນາຄາມີ ອະລະຫັນ ອັນນັ້ນເອີ້ນວ່າອານິສົງໃຫຍ່. ສະນັ້ນຈະວ່າ ແມ້ແຕ່ເຮົາຈະເລີນ ແມ້ແຕ່ຄັ້ງສຸດທ້າຍນະ ເມື່ອຈະດັບຈິດນີ້ ພະພຸດທະເຈົ້າວ່າ ຍ່ອມຮູ້ແຈ້ງພຸ້ນໃດ໋. ສະຕິປັດຖານສີ່ ພະພຸດທະເຈົ້າເວົ້າ ບໍ່ແມ່ນທຳມະດາເດ້. ເຂົາຮູ້ແຈ້ງແລ້ວເຂົາຈະດັບໄປ ຫາວ່າເຂົາບໍ່ຮູ້ແຈ້ງບໍ່ ຊີ້ນະ. ສະນັ້ນຈະວ່າ ສັດຈະທຳຄືຄວາມຈິງ ມັນມີຢູ່ກັບເຮົາ ເພື່ອເຮົາຈະໄດ້ຈະເລີນໄວ້ ຕຽມໄວ້ ເພື່ອຄວາມໝັ້ນຄົງ ເພື່ອຄວາມແນ່ນອນໃຫ້ແກ່ເຮົາ. ນັ້ນກະດັ່ງທີ່ໄດ້ກ່າວມາເນາະ ເລື່ອງຂອງສະຕິປັດຖານສີ່ ເພື່ອຈະໄດ້ໄປປະພຶດປະຕິບັດ ເພື່ອໄດ້ເກີດປະໂຫຍດໃນການດຳເນີນຊີວິດຂອງເຮົາ ເພື່ອຄວາມຈະເລີນໃນສິນໃນທຳດ້ວຍກັນທຸກທ່ານທຸກຄົນເທີ້ນ. ສາທຸ. ໃນພະນະມັດສະການເຈົ້າພະອາຈານ ຕັ້ງຄຸກເຂົ່າຂຶ້ນ ຄຸກເຂົ່າຂຶ້ນ ກິລິຍາ ຂ້າ ຂ້າ ຂ້າ